ນີ້ຊິພາທຸກຄົນມາອອກກຳລັງກາຍດ້ວຍລູກກິ້ງ ແລ້ວກໍສະປຣິງເນາະ ຮັດຂໍ້ມື ຖືວ່າເປັນອຸປະກອນທີ່ອອກກຳລັງກາຍງ່າຍໆໄດ້ທີ່ບ້ານເນາະ ແລ້ວກໍລາຄາບໍ່ແພງ. ມາ ຊິພາທຸກຄົນໄປອອກກຳລັງກາຍເບົາໆພ້ອມກັນເລີຍ. ນີ້ເຮົາຈະຫຼິ້ນລູກກິ້ງກ່ອນເນາະ. ອັນນີ້ຈະເປັນທ່ານັ່ງເນາະ ເອົາປະມານສາມເຊັດ ເຊັດໜຶ່ງຕໍ່ 20 ຕົວລະ 20 ຄັ້ງເນາະ. ເປີດເພງມ່ວນໆກ່ອນ. ໄປເລີຍ ເຊັດທີໜຶ່ງ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຊ້າໆ ເກົ້າ 10 ເອັດ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 20. ຫຼິ້ນສາມເຊັດເນາະ ເຊັດລະ 20 ຄັ້ງ ຫຼືວ່າ 20 ຄັ້ງ. ໂຕນີ້ມັນຈະເປັນລູກກິ້ງ ມັນຈະຊ່ວຍເຮົາລົດໜ້າທ້ອງ ສ້າງຊິກແພັກເນາະ. ສຳລັບຄົນໃດທີ່ວ່າຫຼິ້ນໃໝ່ນີ້ ແນະນຳໃຫ້ຫຼິ້ນປະມານສາມເຊັດ ເຊັດລະ 10 ຫຼືວ່າເຊັດລະ 15 ແລ້ວກໍສະປຣິງໂຕນີ້ເນາະ ແບບນີ້ເລີຍ. ທີ່ຈິງມັນກໍມີຫຼາຍວິທີຫຼິ້ນເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອັດ ສອງ ສາມ ສີ່ 15 ຫົກ ເຈັດ ແປດ ເກົ້າ 20. ອັນນີ້ກໍຊິເພີ່ມກ້າມແຂນ ກ້າມເອິກນີ້ເນາະ. ເຫັນບໍ່ທຸກຄົນ ພຽງທຸກຄົນຫຼິ້ນສອງອຸປະກອນນີ້ທຸກໆຕອນແລງ ມື້ລະ 15 ຫຼືວ່າ 20 ນາທີ ຮັບຮອງແນ່ນອນວ່າຫຸ່ນທຸກຄົນມັນຈະດີຂຶ້ນ ໜ້າທ້ອງຊິຫຼຸດ. ຜູ້ໃດເບິ່ງແລ້ວຝາກກົດໄລ ກົດແຊ ແລະ ກົດຕິດຕາມໃຫ້ເດີ ເພື່ອຕໍ່ໄປຊິລົງຄລິບກ່ຽວກັບການອອກກຳລັງກາຍມາໃຫ້ທຸກຄົນ. ສຳລັບຄົນທີ່ຢາກເລີ່ມອອກກຳລັງກາຍ ຢ່າລືມຕິດຕາມໄວ້ເລີຍເດີ ຢ່າລືມຕິດຕາມໄວ້.